ວ່າເຫັນວານ ເອົ້າ ວ່າຕົກໃຈ. ແມ່ນໆ ລາວບໍ່ເຂົ້າໃຈເຮົາເວົ້ານະ ມື້ນັ້ນ ມື້ເວົ້າກັນຊ່າງແຫຼກໍໄດ້. ເວົ້າຢູ່ໃນຝັ່ງ 30 40 ເຊັນ ເຮົາວ່າຝັ່ງໂຕນີ້ດີກວ່າ. ບໍ່ ຕັດອັນນີ້ສະບາຍ. ບໍ່ບຸນສູງ ຍັງສູງກວ່າ. ຕັດນີ້ສົມມຸດເຂົາຢາກໄດ້ແມັດປາຍ ແມັດປາຍ ໃຫ້ເຂົາຊ່າງຕັດຊ່ຳນີ້ ມັນລົງ ບໍ່ແຮງກໍຕັດໃນມືເລີຍ ທາງ. ຍາກບໍ່ບາດນີ້ ໂຕນີ້ກະ ແກ້ແບບໃດ? ອັນ ເຂົາວ່າເຮັດໂຕນີ້ດີກວ່າ ເຂົາວ່າ ຂຸດ ເຈາະໂຕນີ້ລົງເນາະ ເຈາະໂຕນີ້ລົງດີກວ່າ ຕັດເສົາ. ຕັດເສົານີ້ຢາກນັ້ນເດ້ ເພາະວ່າຕັດເສົານີ້ຖານມັນກໍບໍ່ແຂງແຮງ. ແມ່ນ. ເພາະວ່າເຮົາ ໂຕນີ້ເຮົາອາໄສໂຕນີ້ຝັງຍຶດ ອາໄສເລິກໂຕນີ້ມັນ ຖ້າຕັດເສົາໂຕນີ້ນະມັນ ໃຈຫຼຸດ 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 ຢ່າເພີ່ມ ຢ່າເພີ່ມ ໃຈຫຼຸດ ຕໍ່ກ່ອນ ຕໍ່ກ່ອນ. ຕີນະແມ່ ເອົາຕະປູຕອກຫຼາຍໆເຫຼັ້ມດີກວ່ານະ. ມາລະແມ່ ມາລະແມ່ 10 ກ່ອນນະ. ເອົາ ຫາໝ່ອງວ່າງແລ້ວເນາະ ມັດໄດ້ບັດນີ້. ຄຳເວົ້າຄຳຈາເນາະ. ເໝາະລົງໝໍ້ລ້ຽງເນາະ. ມື້ດີມື້ງາມເນາະ. ຂຶ້ນເຮືອນໃໝ່ ໄຕ່ເຮືອນງາມລູກເອີຍ. ໂດຍ. ໄດ້ເຮືອນໃໝ່ແລ້ວບາດນີ້. ໂດຍ. ຕາປະພື້ນໆ ເດ້ ຕາປະ ມັດ ກຳລັງມັດເນາະ ຕາພື້ນໆ ຍໍໂຕນີ້ອອກເນາະ. ເຮີ້ຍ ກີ້ນີ້ຄືແດດໆ ບັດນີ້ຄືຄຶ້ມໆມາບັດນີ້ເນາະ. ຮ້ອນເອົາມາແລ້ວ. ເອົາ ພໍດີລະ ເພື່ອເຈາະຮູເຈາະຫຍັງແລ້ວເນາະ ເຈາະຮູ ເຈາະຮູອັນນີ້ແລ້ວກ່ອນ. ອັນນີ້ກຳລັງມັດ ສອນມັດໄຊຢູ່. ເອົາ ໄປເນາະ ດຽວມາເບິ່ງເນາະ. ມາແລ້ວ ມາແລ້ວ ໄມ້ຂີ້ເຫຼັກໜັກບໍ່? ໂອ້ ຂຶ້ນຈັກບໍ່ນີ້? ໂດຍ ສູງນີ້ ໜ້າຊູໄວ້ບໍ່? ເອົາ ເອົາໄດ້ຢອກ ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັນຕອນເພິ່ນກຳລັງຍໍ ພີ່ນ້ອງເອີຍເນາະ. ໄດ້ເລີກໄດ້ຍາມເພິ່ນແຫຼະ ພີ່ນ້ອງເອີຍເນາະ. ເພິ່ນກຳລັງກະກຽມບາດນີ້ ເອີຍໆໆ ໜີບຕີນ ໂອ້ຍເນາະ ໂດນໄປແລ້ວ ໂດນໄປແລ້ວໜຶ່ງເນາະ. ແມ່ງອດໜີບ ເອົາ ເອົາ ພີ່ນ້ອງເນາະ ເພິ່ນກະຖືວ່າຍໍຍົກມາຕີຈ້າຍກ່ອນ ພີ່ນ້ອງເນາະ ຈັ່ງໄດ້ຍົກໄດ້ຍໍຂຶ້ນ ພີ່ນ້ອງເອີຍ ຕີຈ້າຍ ຕັດຈ້າຍຍົກໜັກແລ້ວວ່າເນາະ ມື້ກີ້ນີ້. ເອົາ ພີ່ນ້ອງ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍເປັນມື້ທີ່ຍົກເສົາບ້ານນ້ອງລຽງຂຶ້ນ ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ທ້ອງຟ້າຄືສີມືດໆ ພີ່ນ້ອງເອີຍເນາະ. ມື້ກີ້ນີ້ຄືອັນວ່າ ແດດອອກ ບາດນີ້ຄືຄຶ້ມໆເນາະ ສົງໄສຝົນຊິຕົກໄດ໋ບາດນີ້ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນເນາະ ວ່າຊິຂຶ້ນງ່າຍຫຼືຂຶ້ນຍາກ ພີ່ນ້ອງເອີຍເນາະ. ແຕ່ມື້ກີ້ນີ້ຮ້ອງໂອຍໆໄປແລ້ວຜູ້ໜຶ່ງເນາະ ມັນໜັກມັນໜີບ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ຈັ່ງໃດກໍໄປເບິ່ງໄປຊົມນຳກັນເນາະ. ມາເນາະ ກຳລັງບາດນີ້ ຊິຂຶ້ນແລ້ວບາດນີ້ ພີ່ນ້ອງເອີຍ ແຜງແລກເນາະ. ຢຽບລົດກິນເຊົ້າ ຢຽບລົດກິນເຊົ້າ ມັນຢືນເລີຍ ຖອຍໄປເລີຍ. ຮຶບ ມາ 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 ຮຶບ ຮຶບ ຮຶບ. ເຮີ້ຍ ຈ່າຍຄ່ຳນີ້ເລີຍ. ເຮີ້ຍ ຈ່າຍພໍດີຖັງນີ້ເລີຍເນາະ. ເອົາ ຂຶ້ນແລ້ວແຜງແລກ ພີ່ນ້ອງເອີຍເນາະ. ທັນໄດ້ຂຶ້ນຄຽງ ຍໍຂຶ້ນກ່ອນ. ອາຊິກເບິ່ງ ອາເຣອະ ອາເຣອະນີ້ ອາຊິກ ເຣອະ ອາຊິກ ເຣອະ ອາຊິກເອີຍ. ກົບຕາພື້ນແດ່. ພີ້ໄດ້ນີ້ເນາະ ໄດ້ຕັ້ງພີ້ໄດ້ເນາະ ຈ່າຍນີ້ ມັນຕິດອັນກັບອັນຕະພັງອັນນີ້ ມັນຕົ້ນເລີຍ. ເຫັນເບິ່ນ ເບິ່ນຕະນອງ ຫ້ອງ ເບິ່ນມະນຳ ຜູ້ຕອກກະຕອກເນາະ. ເອົາ ນີ້ແຫຼະກ້ອນບາດນີ້. ເອົາເນາະ ເອີບ ຄົນປະມານ 20 ປາຍ ພີ່ນ້ອງເນາະ. ຕູດ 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 ໜັກຢູ່ເດ້ ພີ່ນ້ອງເອີຍເນາະ. ເອົາ ຊິເອົາທາງໃດຂຶ້ນກ່ອນ? ເອົາ ກຳລັງໂຊເລກັນຢູ່ວ່າຈະເອົາຕົວໃດຂຶ້ນກ່ອນເນາະ. ຄຶ້ມໆເລີຍເດີພີ່ນ້ອງເອີຍເນາະ ຕົວຝົນຕົກຍັກອັນນີ້. ສຳຄັນເລີຍກະຈ່າຍກະສຳຄັນ. ໃຜຊິເອົາຕົວໃດຂຶ້ນກ່ອນ? ຈ່າຍບໍ່ໄດ້ບໍ່? ຕີຈ່າຍໃໝ່ບໍ່? ຮະ? ຕົວສູງກ່ອນ ອັນນີ້ມັນຕ່ຳເນາະ. ໄປ ຂຶ້ນຕີຈ່າຍໃໝ່ກ່ອນ ເພື່ອຊິຍໍຂຶ້ນ. ຕົວນີ້ພີ່ນ້ອງສູງຊ່ຳເນາະ ເພາະວ່າຕົວນີ້ມັນຊິເຕ້ຍກວ່າເນາະ ທາງນີ້ມັນຊິຂຸດລົງເລິກແດ່ ຕົວນີ້ບໍ່ໄດ້ຂຸດເລີຍ ຕົວນີ້ຂຸດແຕ່ເທນີ້ຂຶ້ນຕັ້ງແລ້ວກໍຈົບເນາະ. ມາ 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 ເຮີ້ຍ ທາງໃດ? ໃຄຢູ່ ມີໝູ່ຢູ່. ໄປເຊົ້ານີ້ໝູ່ບໍ່ຫຼາຍ. ມີຈັກຄົນ? ສາມຄົນບໍ່? ຮະ? ສາມບໍ່ ຄືສີ່? ສາມເນາະ. ຍົກແອ. ເອົາ ເອົາ ມາແມ່ ມາແມ່. ອຶບ ອຶບ ເຮີ້ຍ. ບໍ່ມີຄົນຈັບກ້ອງໃຫ້ພີ່ນ້ອງເອີຍ. ຍໍບໍ່ໄດ້. ລາວວ່າຍໍຄົນບໍ່ຫຼາຍຫັ້ນນະ ຄົນຄືເຫັນມີເນາະ ຄົນຈະຫຼາຍ. ຍໍຂຶ້ນບໍ່ໄດ້ພີ່ນ້ອງ ມັນທາງນີ້ມັນສູງເນາະ ໜັກບາດນີ້. ກຳລັງອັນນີ້ຢູ່ ຫາວິທີຢູ່ ເຮັດແບບອັນນີ້ນີ້ຕອນນີ້ເນາະ. ເອົາ ພີ່ນ້ອງເອີຍ ໄປຫາຕັດຂອນມັນໝູນຕົວນີ້ຂຶ້ນກ່ອນບໍ່ໄດ້ເພິ່ນວ່າ. ໂອ້ ຕ້ອງສອງກັກ ເພາະມັນສູງເນາະ ຍໍຍາກແດ່ຈັກໜ້ອຍພີ່ນ້ອງເອີຍ. ເນາະ ເພື່ອຊິໄດ້ເສົາໄມ້ແກ່ນເນາະ. ໄມ້ຂີ້ເຫຼັກຊ່ຳມັນໜັກບາດນີ້ ສູງພ້ອມບາດນີ້. ແນ່ ໄປເບິດແລ້ວພີ່ນ້ອງເອີຍ ເມືອເສີຍເນາະ. ມາເວົ້າ ບໍ່ມີຄົນໂຍກ ປົບເລີຍ. ເນາະ ເອົາ ຖ້າຈັກໜ່ອຍ ກຳລັງໄປຫາໄມ້ມາຢູ່ທາງໃນພີ່ນ້ອງເອີຍເນາະ. ເພາະວ່າເອົາມາຮອງຖານໂຕນີ້ພີ່ນ້ອງເອີຍເນາະ. ນີ້ເອົາມາແລ້ວໜຶ່ງເນາະ ເອົາເສົາຕັ້ງນີ້ກ່ອນ ມາ ເອົາເສົາໃດໂຕນີ້ ເສົາຕັ້ງຫັ້ນກ່ອນເນາະ ຍົກເປັນວັກເປັນວັກຂຶ້ນເພິ່ນວ່າ ຊັ້ນມັນບໍ່ໄຫວເພິ່ນວ່າ ແຮງບໍ່ເຖິງເນາະ ຊິຂຶ້ນຍາກແດ່ພີ່ນ້ອງ ຊິຊ້າແດ່ນີ້ເນາະ. ໂອ້ ເຮືອນນ້ອງລຽງຖືວ່າຊ້າເດ້ນີ້ພີ່ນ້ອງເອີຍ ເພາະວ່າມັນຂຶ້ນຍາກ ເພາະມັນສູງ ມັນໄມ້ເສົາໃຫຍ່ພີ່ນ້ອງເອີຍເນາະ. ນີ້ ມາ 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 ບາດນີ້ ທາງນີ້ຂຶ້ນກ່ອນບາດນີ້. ມາຍັງ ມາຈັບນີ້ຫັ້ນນະ ໃສ່ ໃຫ້ເພິ່ນເອົາອັນນ່າ ໂຕນັ້ນຮອງກ່ອນພີ່ນ້ອງເອີຍ ເອົາໂຕນີ້ຮອງກ່ອນ ນີ້ ຕັ້ງຫັ້ນກ່ອນ. ຮະ ເອົາ ຈັບເດີ ມາ ມາພີ່ນ້ອງເອີຍ ຮຶບ ມາທາງນີ້ມາ ທາງນີ້ ທາງນີ້ ຍົກໄດ້ ຍົກບໍ່? ທາງນີ້ ຍົກ ເອົາ ເອົາ ໃສ່ ມັນຕັ້ງໃນນີ້ເລີຍບາດນີ້ ໂອ້ ເອົາເຂົ້າເລີຍ ເອົາໄປ ມາ ມາ ຂຶ້ນແລ້ວທາງນີ້ເນາະ. ອັນນີ້ມັນຕະພຶງອັນນີ້ ປໍໂລ ອັນນີ້ຈະເບິ່ງມັນ ສູງອີ່ຫຼີນີ້. ໂອ້ ຮະ ມັນສູງພິລຶກແທ້ຫວາ. ສູງແລ້ວທາງນີ້ດິນມັນຕ່ຳບໍ່? ເບື້ອງນັ້ນກໍສູງ. ບໍ່ ມັນບໍ່ແມ່ນ 3 ແມັດພຸ້ນບໍ່? 3 ແມັດ 50. ໂອ້ ນີ້ ອັນນັ້ນ 2 ແມັດເດ້ 2 ແມັດ 10 ເດ້ ທາງນີ້ມັນ ດິນມັນຕ່ຳເດ້ ກໍມັນສູງເດ້. ພໍດີສູງ ຖືພໍດີແຫຼະ. ຄັນຈະໄດ້ຕ່ຳທາງນີ້ທາງນັ້ນ ເຊື່ອເຂົາໄດ້ລົດຂຸດລົງໂລເຂົ້າໄປເລີຍ. ເຂົ້າໄປເລີຍກໍໄດ້ ແຕ່ວ່າສອງສາມມື້ຊ່ວຍ ສູງແຮງເລີຍນະ. ສູງເນາະ. ເຮົາຊື້ລົດກັບເຈົ້າ ເຮົາເອົາເຂົ້າມາເລີຍ ເຮົາໄປ ໄປຫຼຸດ 2 ແມັດເດ້ ແຕ່ວ່າໄປຫຼຸດ 2 ແມັດທາງນັ້ນ ທາງນີ້ບໍ່ເວົ້າແລ້ວ ທາງນີ້ດິນມັນຄອຍ. ເອົາ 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 ເຮົາໜ້າຈະເອົາ 70 ກໍໄດ້ເນາະ ຮອດ 2 ແມັດກໍຈັກ 80 ກໍໄດ້ເນາະ. ສູງແຮງເລີຍນີ້ ໃສ່ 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 ມາ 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 ໃຫ້ຂຶ້ນເລີຍ. ຮຶບ ເອົາ ດຳ ດຳ ຈ່າຍ. ໂອ້ຍ ມັນຄືລັນ. ເອົາເລີຍ ຈ່າຍ ຈ່າຍ ດຳ ຈ່າຍ ແຕ່ຫາກີລຶ ຈ່າຍ ແຕ່ດີ. ໂອ້ຍ ຮຶບ ເພິ່ນພັກຜ່ອນກ່ອນ. ເນາະ ສູງດີເດ້ພີ່ນ້ອງເອີຍ ບໍ່ ໂອ້ ຄືສູງແຮງແທ້. ທາງນີ້ກໍກວ່າ 2 ແມັດກວ່າເນາະ. ກວ່ານະ. ວ່າ ໂອ້ ສູງແຮງດີເດ້ນີ້. ເຈີປະ ເຈີປະ. ຜິດສູດແລ້ວນີ້. ເອົາ ວັດເບິ່ງກ່ອນ. ຂຸດຕົວນີ້ມັນເລິກໆ ຕ່ຳ. 2 ແມັດເທົ່າໃດຫະ? 2 ແມັດ 18. ປໍ 2 ແມັດ 18. ຂ້ອຍວ່າແລ້ວນະ. ໂອ້ຍ ເວລາມີເທເຫັນບໍ່? ຊ່ຳນີ້ຍັງຊິ 2 ແມັດເລີຍ. ວ່າທາງນີ້ມັນດິນມັນສູງແຮງນະ. ມັນເທນີ້ເດ້ ຕ່ຳອີກ. ໂຕ ເທ ເອົາດິນເຂົ້າໃນ. ເທແບບໃດ? ຄວາມໝາຍລາວວ່າເທ ໂຕນີ້ ແມ່ນແຫຼະ ມັນ 2 ແມັດ 2 ແມັດ 20. ບໍ່ ແລກໆ ແລກໆ ໃຫ້ຝັງດິນປະມານ 30 ຊາແບບນີ້ນະ. ມັນສູງແຮງນະ. ຜູ້ທາງນັ້ນແຮງບໍ່ໃຫ້ເວົ້າ ທາງນັ້ນ. ເສົາຕົວລຸ່ມຍັງສູງຄັກເດ້. ອັນນັ້ນແຮງບໍ່ໃຫ້ເວົ້າທາງນັ້ນນະ 3 ແມັດ 4 ແມັດພຸ້ນ. ນີ້ທຳມະດາ ມັນລົງມາລຸ່ມຍັງຢາກຍໍແລ້ວ ມັນຢູ່ບາງຊ່ວງນີ້ນະ ຊ່ວງແບບຂຶ້ນຫົວ ວິດຫົວປະມານ 2 ແມັດນີ້ມັນ ບໍ່ທັນເມື່ອຍໄດ້ໜຶ່ງໄມ້. ໂອ້ຍ ເຕະນ້ອງຍຳນ້ອງ ຄັນເຈີສອງເຕະໄດ້ ເຂົ້າອີກ. ເອີ ຕາມຫຼັກມັນກະຕ້ອງໃຫ້ມັນໄດ້ 2 ແມັດນະ. ອັນນີ້ບໍ່ເທພື້ນ ບໍ່ ເຮົາບໍ່ໄລ່ໃສ່ປານນັ້ນກໍໄດ້ ບໍ່ໄລ່ໃສ່ປານນັ້ນດອກ ບໍ່ໄລ່ໃສ່ອັນໂຕເຮົາເທພື້ນກໍໄດ້ ເພາະວ່າໂຕເທພື້ນນີ້ເຮົາຍັງບໍ່ທັນໄດ້ມີມາ. ເຮົາໄລ່ເອົາສະເພາະອັນນັ້ນນະ ເອົາໄວ້ເທພື້ນຢູ່ເທິງ. ທາງພຸ້ນນີ້ມ່ວນ 2 ແມັດ 2 ແມັດ 3 40. ໂອ້ ບໍ່ໃຫ້ເວົ້າລຸງເອີຍ ບໍ່ໃຫ້ເວົ້າ ເພາະວ່າ ໂຕນັ້ນຍັງສູງ ໂຕນັ້ນບໍ່ໄດ້ຝັງເລີຍ. ເອີ ໂຕນັ້ນມັນຍັງສູງໂຕນະ. ຖືວ່າມີບັນຫາງານເຂົ້າແລ້ວພີ່ນ້ອງເອີຍ ຕ້ອງແກ້ໄຂແລ້ວແບບນີ້ ຕ້ອງແກ້ແລ້ວ ບໍ່ແກ້ນີ້ບໍ່ໄດ້ ບໍ່ແກ້ບໍ່ໄດ້ ເພາະວ່າມັນຢູ່ສູງ ຢູ່ສູງນະ ມັນໂອກເລ້ງໂພດເນາະ. ບໍ່ໄດ້. ທາງນັ້ນມັນ 2 ແມັດ. ຊຸມເຈົ້າອັນນັ້ນກະໄລຍະຜິດອັນນີ້ນະ ແປວ່າມັນຕ້ອງຝັງດິນ. ແມ່ນ ເອົາເສົາຕ້ອງຝັງດິນ ເຮົາເວົ້າຢູ່ໃຫ້ຝັງດິນວ່າຢູ່. ເລິກກະຢ່າມັນ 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 ເພາະວ່າໃຫ້ມັນໄດ້ 2 ແມັດຫັ້ນນະ. ຕັດເສົາ ບໍ່ຢາກແກ້ຕົວນີ້ ມີແຕ່ຕັດເສົາຕົວນີ້ຢ່າງດຽວ ແກ້ຕົ້ນເສົາຕົວນີ້. ຄັນຕັດຕົວນັ້ນກ່ອນແຫຼະ ໃຊ້ບໍ່ໄດ້ ຂໍ້ສອງມັນ ເພາະຕົວນີ້ສູງ ມັນບໍ່ສະເໝີກັນ ແມ່ນ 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 ມີແຕ່ ບໍ່ ມີແຕ່ເອົາຂຶ້ນກ່ອນ ເອົາຂຶ້ນກ່ອນ ແລ້ວກໍມາເຮັດໃຫ້ມັນ ແລ້ວກໍປັບລະດັບໃຫ້ມັນໄດ້ສ່ຳກັນ. ເອົາ ແກ້ແບບນັ້ນແຫຼະ. ເອົາ ເອົາ ພີ່ນ້ອງເນາະ ຖືວ່າ ບາດນີ້ເນາະ ໂອ້ຍ ຊ່າງ ບໍ່ ຂ້ອຍວ່າຢູ່ ຂ້ອຍບໍ່ເຫັນວ່າ ເອົ້າ ວ່າ ຕົກໃຈ. ແມ່ນໆ ລາວບໍ່ເຂົ້າໃຈເຮົາເວົ້ານະ ມື້ນັ້ນ ມື້ເວົ້າກັນຊ່າງແຫຼກໍໄດ້. ເວົ້າຢູ່ໄດ້ຝັງ 30 40 ເຊັນເນາະ. ແມ່ນ ເຮົາກໍ ອັນນີ້ມັນກໍຊ້ຳບໍ່ໄດ້ຝັງ ເລີຍ ບໍ່ໄດ້ຝັງເລີຍ ມັນໄດ້ສູງ ເພາະວ່າຕົວນີ້ກໍແມັດໜຶ່ງເດ້. ບາດນີ້ຕັດເສົາລົງພີ້ແລ້ວບໍ່ບາດນີ້? ກໍວັດຈາກໜ້າດິນແລ້ວເບິ່ງວ່າມັນຊິ ອັນ ຕ້ອງໄດ້ເອົາອັນນັ້ນເທົ່າໃດ ແບບເຂົາເຈົ້າໃຫ້ໃສ່ອັນນີ້ກ່ອນ ເນາະ. ເອົາຂຶ້ນໃຫ້ມັນເບິດກ່ອນ ໃສ່ພວກຫຍັງໃຫ້ມັນແລ້ວຮຽບຮ້ອຍກ່ອນ ຂໍ້ສອກຂໍ້ຕອງໃຫ້ມັນແລ້ວ ແລ້ວກໍນີ້ ປັບເອົາບາດນີ້. ເອົາ ກະຊິກາຍເປັນງານແກ້ຊ້າແດ່ບາດນີ້. ຊ້າກໍຈຳເປັນແລ້ວ ເພາະວ່າຖ້າເຮັດແບບນີ້ມັນ ບໍ່ໄດ້ ບໍ່ໄດ້ ເຮົາ ມັນເອົາບາດນີ້ ມັນສູງໂພດ ສູງໂພດເລີຍ ຈາກທີ່ວ່າຢາກໄດ້ອັນໃຫ້ ຄືຄວາມໝາຍແລກໆ ເຮົາຢາກໄດ້ຝັງເລີຍເດ້ເນາະ. ແມ່ນ. ສຸດທ້າຍບໍ່ໄດ້ຝັງເລີຍ ບໍ່ໄດ້ຝັງເລີຍເນາະ. ເພາະວ່າຍັງເທຂຶ້ນອີກ. ເນາະ ລຸຍຕໍ່ ລຸຍ ພີ່ນ້ອງເນາະ. ອຶບ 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 ເອີ ດູ ເບິ່ງຄວາມສູງພີ່ນ້ອງເອີຍ. ອັນນີ້ຄືບ່າວບຸນນີ້ກໍ 70 ແລ້ວ. ເນາະ ອຶບ ອຶບ ໂອ້ ແນມໄປເນາະ. ເວົ້າສ່ຳເຮືອນສອງຊັ້ນ. ບິດຊ່ວງເລີຍ. ເອົາ ມັນຈະ ມັນຊິຍົກຍາກເນາະ. ບໍ່ ຄຳບໍ່ມີຖານຕົວນີ້ນະ ເຮົາວ່າຝັງຕົວນີ້ດີກວ່າ. ບໍ່ ຕັດອັນນີ້ສະບາຍ. ບໍ່ບຸນສູງຍັງສູງກວ່າ. ຕັດນີ້ສົມມຸດເຂົາຢາກໄດ້ແມັດປາຍ ແມັດປາຍ ໃຫ້ເຂົາຊ່າງຕັດຊ່ຳນີ້ ມັນລົງ ບໍ່ແຮງກໍຕັດມືລະທາງ. ຍາກບໍ່ບາດນີ້ ຕົວນີ້ກະ ແກ້ແບບໃດ? ອັນ ເຮັດຕົວນີ້ດີກວ່າເຮົາວ່າ. ຂຸດ ເຈາະຕົວນີ້ລົງເນາະ ເຈາະຕົວນີ້ລົງດີກວ່າ ຕັດເສົາ. ຕັດເສົານີ້ຢາກນັ້ນເດ້ ເພາະວ່າຕັດເສົານີ້ຖານມັນກໍບໍ່ແຂງແຮງ. ແມ່ນ. ເພາະວ່າເຮົາ ຕອນນີ້ເຮົາອາໄສຕົວນີ້ຝັງຍຶດ ອາໄສເລິກຕົວນີ້ມັນ ຖ້າຕັດເສົາຕົວນີ້ນະ ມັນມີຄ່າເທົ່າເດີມ ຄືມັນບໍ່ແຂງແຮງ. ເພາະວ່າຕົວນີ້ມັນຕັ້ງສູງເດ້. ແມ່ນບໍ່? ມັນກໍອີກຢ່າງມັນກໍບໍ່ໄດ້ອີກ ຊິຕັດເຮົາພີ້. ເອົາຕົວນີ້ມັນເລິກແບບມັນສະບາຍ ສົມມຸດວ່າເຮົາຝັງຄານີ້ນະ ມັນ ແມ່ນ ນີ້ເຮົາຊິຂຸດຝັງປະມານນີ້ໂລດນີ້. ເອົາປະມານເຫຼືອ 50-60 ນະ ປະມານເຫຼືອ 50-60 ເຊັນຈາກອັນນີ້ຂຶ້ນມານີ້ນະ. ໃຫ້ຝັງພີ້ເລີຍກໍໄດ້ນີ້. ປະມານ 50 ຝັງພີ້ເລີຍກໍຍັງອີກຫຼາຍຢູ່ນີ້ ຍັງບໍ່ຖ້ວມຫົວນະ. ຍັງຫຼາຍ ຍັງຫຼາຍນີ້. ຕັດນີ້ເສຍດາຍ ແຕ່ຕັດຕົ້ນເສົາມັນເນາະ. ບໍ່ ຕັດຕົ້ນເສົາມັນກໍ ຕົວນີ້ມັນຢືນຢູ່ໂພດຫັ້ນນະ. ມັນຢືນກົງຍົງ ມັນບໍ່ຄັກເນາະ. ແບບຕ້ອງຝັງຫັ້ນນະ. ເຮົາວ່າບໍ່ເອົາຂຶ້ນດີກວ່າ ເຊື່ອເຮົານີ້ ແກ້ຕົວນີ້. ເຈາະຕົວນີ້ ແມ່ນໆໆ ເອົາ ບໍ່ເພີ່ມເອົາຂຶ້ນກໍໄດ້ອັນນັ້ນນະ. ມີແຕ່ແກ້ຕົວນີ້ກ່ອນ ແກ້ເບິດເລີຍ ເນາະ. ແກ້ແລ້ວເຈາະຕົກບົນມືກ່ອນ. ແລ້ວລາວວ່າໃສ່ຂໍ້ສອງຊິແກ້ອັນຫຼັງບໍ່? ໄດ້ແມ່ນບໍ່? ວ່າໃສ່ຂໍ້ສອງ ຂໍ້ສອງເບິດຮຽບຮ້ອຍແລ້ວ. ມີແຕ່ໃສ່ກິກຂຶ້ນເນາະ. ແລ້ວກິກຂຶ້ນ ກິກຂຶ້ນແລ້ວມາ ມີກິກບໍ່? ໂອເຄຊະ ມີແຕ່ຍົກຂຶ້ນໂລດ. ໃຫ້ລາວແກ້ຢູ່ພຸ້ນ. ກິກຂຶ້ນບໍ່ໄດ້ ຢ້ານມັນລົ້ມຄົນດຽວ. ແມ່ນໆໆ ຍົກຕົວນີ້ມັນ ຈ່າຍມັນນີ້ກໍບໍ່ສຳຄັນ ຈ່າຍເບິ່ງ. ບໍ່ວ່າໃສ່ປະກອບໃຫ້ມັນແລ້ວເບິດກ່ອນ. ບັດນີ້ເຮົາຈັ່ງມາແກ້ອັນພື້ນຖານມັນ. ໃສ່ແຕ່ຂໍ້ສອງ ສີ່ອັນ ຂໍ້ສອງນັ້ນແຫຼະ. ໃສ່ຂໍ້ສອງອ້ອມເບິດເລີຍ ເຮົາຊິ ຕົວແກ້ນີ້ ເຂົາວ່າເຮົາຊິແກ້ນະ ເຮົາຊິໃສ່ຈັ່ງໃດໄດ້ ກໍແກ້ຕາມກໍງ່າຍຢູ່ເດ້. ແມ່ນໆໆ ງ່າຍ ເພາະວ່າເອົາໄມ້ຄ້ຳຕົວນີ້ ເຫັນບໍ່ ຄ້ຳນັ້ນ ແລ້ວກໍເອົາລົງຕົວນີ້ ແລ້ວເຮົາຂຸດໄດ້. ແລ້ວລົງເທື່ອລະຂ້າງ. ມາ ມາ ເອົາ ມື້ນີ້ແກ້ເບິດມື້ແລ້ວ ມື້ນີ້ນະ. ບໍ່ໄດ້ຍົກ. ແມ່ນແຫຼະ ບໍ່ໄດ້ຍົກ ບໍ່ໄດ້ຍົກແທ້ ໂມຄະແທ້. ນີ້ ເພາະວ່າຫາຄົນມາແລ້ວເດ້. ເນາະ ມັນຮອດມື້ມັນແຫຼະ. ມີແຕ່ວ່າກິກ ແລ້ວກໍກິກເອົາຄ້ຳເອົາ. ແຕ່ວ່າຕົວນີ້ຕ້ອງຂຸດອອກເປັນເວີງເດີ ຈັ່ງຊິໄດ້. ຂຸດອອກເປັນເວີງແລ້ວ ຊັ້ນຍາກດອກ ບັດແລ້ວເຂົາເຈົ້າກິກຂຶ້ນເອງດອກ. ເຮົານັ້ນ ບໍ່ແຕ່ວ່າໃຫ້ ບໍ່ ນີ້ ຈັ່ງໃດກໍໃຫ້ຝັງລົງພີ້ໂລດ. ນີ້ດີເຊື່ອນີ້ ເພາະວ່າມັນຍັງສູງຫຼາຍ. ໃຫ້ ທາງຮອດພີ້ ວ່າໃຫ້ ບໍ່ ໃຫ້ມັນໄດ້ 2 ເມັດນະ ກໍຈາກນີ້ ຈາກດິນນີ້ ຈາກໜ້າຕົວນີ້ໃຫ້ມັນໄດ້ 2 ເມັດ. ຍັງແຕ່ 20 ເຊັນຢູ່ນະ ຄັນ 2 ເມັດ ຍັງແຕ່ 20 ເຊັນ. ໂອເຄ ໂອເຄ ມີແຕ່ຝັງໃຫ້ຫັ້ນແຫຼະ ຝັງຕະລຸ່ມຫັ້ນແຫຼະ. ນີ້ມັນຢູ່ຈຸດນີ້ເລີຍ. ນີ້ ຕົວນີ້ກໍ 2 ເມັດ 18. ຝັງລົງໄປ 2 ເມັດ 18. ໂອເຄ ຍັງ 10 ປາຍເຊັນຢູ່ນະ. ແມ່ນໆ. ເພາະວ່າມື້ວານນີ້ຂ້ອຍຍັງຖາມຊ່າງແດ່ຢູ່ວ່າ ມັນອັນຕີນຈາກຄືລົງມານີ້ເທົ່າໃດ ເຈົ້າວ່າ 2 ເມັດ 30. 2 ເມັດ 10. ບໍ່ ອັນຈາກນີ້ມານີ້ 2 ເມັດ 30. ເຈົ້າວ່າແມັດ 10 ເນາະ 2 ເມັດ 2 ເມັດ 30 ແມ່ນບໍ່? ເມັດ 30 ຕົວນີ້. ແລ້ວມາຕົວນີ້ເຈົ້າວ່າແມັດ 1 ຂ້ອຍວ່າມາສະເລ່ຍຄືສູງແທ້ 20 ເຊັນ. ມັນບໍ່ແມ່ນ 2 ເມັດປາຍພຸ້ນບໍ່ ເຈົ້າກໍຍັງ ມັນຕ້ອງ 30 ຊະ ຝັງຢູ່ລຸ່ມນະ. ມາທີ່ນີ້ຂ້ອຍກໍເລີຍ 30 ຫຼືວ່າ 40 ພໍດີ. ແຕ່ຂະໜາດວ່າ ແກ້ໄຂໃຫ້ ເຮັດທົ່ວໄປນີ້ ເສົາໄມ້ນີ້ແມັດ 30 ເສົາປູນແຄ່ 50 ເຊັນ ມັນກໍຍັງສູງແລ້ວນະ. ນີ້ເສົາເປັນແມັດເນາະ. ແມ່ນໆ ເທິງໜວດມາສະເລ່ຍເບິ່ງ ແມັດ 8 ແມັດ 8 ແມັດ 8 ແມັດ 9 ກໍພໍດີງາມແຫຼະ. ແລ້ວບາງທີເຮົາເທນະ ມັນກໍຊິບໍ່ສູງປານໃດດອກ ປະມານເຊັນໜຶ່ງຊະ ເວລາເທພື້ນເທຫຍັງນະ. ແມັດ 8 ກໍໄດ້ນະ ນີ້ນະ ພໍດີຫົວເຮົານີ້ກໍຍັງໂອເຄ ປະມານນີ້ ບິດຊ່ຳນີ້ກໍໄດ້ນະ. ມັນຢູ່ນູນເດ້. ແມັດ 8 ກໍໄດ້. ວ່າມາດຕະຖານໄປເອົາ 2 ແມັດນັ້ນແຫຼະ ເພື່ອນີ້ ເພື່ອ ແຕ່ວ່ານີ້ມັນ ຍັງ 18 ເຊັນຢູ່ນີ້ 2 ແມັດ 18. ເອົາ ມີແຕ່ໃຫ້ມັນໄດ້ 2 ແມັດ 2 ແມັດ. ເຈົ້າຊິເຮັດແນວໃດກໍໄດ້ ເຈົ້າຊິເຮັດແນວໃດກໍໄດ້ ເຮົາຢາກໄດ້ 2 ແມັດ. ເອົາລົງມາໃຫ້ເຮົານີ້ ມັນບໍ່ກິນ ທາງນີ້ ຕ້ອງລົງເບິດໂລດ. ລົງເບິດ. ລົງເບິດ. ແມ່ນ ລົງເບິດ ລົງເບິດ ຂຸດໂລດ ກະຢ່າດອກ ໃຫ້ມັນໄດ້ເບິດນະ. ໃຫ້ມັນໄດ້ລະດັບ 2 ແມັດນັ້ນແຫຼະ. ບໍ່ວ່າຢູ່ໃສ ເອົາໃຫ້ມັນໄດ້ເບິດ. ມັນແກ້ເຕັມທີ່ແລ້ວຊະ. ມັນໄດ້ເບິດ ແຄ່ເຮົາຂຸດຕີນມັນລົງຊື່ໆ. ບໍ່ໄດ້ເດີບັດນີ້ເຈົ້າ ໜ້າຫ່ຽວໄປແລ້ວເຈົ້າບັດນີ້ ແກ້ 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 ແກ້ເທປູນແດ່ເນາະ. ໂອ້ຍ ແມ່ນບໍ່? ສັບດິນນີ້ກໍພໍແຮງແລ້ວ ສັບດິນປູນນີ້ກໍພໍແຮງແມ່ນບໍ່? ສັບ ສັບ ຄືຈຸດປະສົງຂອງທາງອາຈານລາວເພິ່ນສັ່ງຕີນເສົາມາກໍເພື່ອວ່າ ເພື່ອໃຫ້ຝັງເລິກ ໃຫ້ຝັງລົງ ເພື່ອຢາກຝັງດິນ 40 ເຊັນ 30 ເຊັນ ໃຫ້ມັນ ບັດມາແລ້ວ ແລ້ວເຂົາກໍຂຶ້ນມາ ເອົາແຫຼະ ເປັນຫຍັງເຂົາບໍ່ຝັງ ສ້າງວ່າ ບໍ່ຖົມອັນນີ້ ສ້າງວ່າ ເອົາ ຢ້ານມັນລົ້ມແຫຼະ ເອົາຂຶ້ນມາວານຕົກໃຈເລີຍ ຄິດວ່າຊິເຮັດແບບນີ້ ເອົາເສົາແບບເຈດີກໍໄດ້ ເຫັນບໍ່? ເອົາເສົາສັ້ນໆ ແມ່ນບໍ່ລະ? ແລ້ວເຮົາປຽບວ່າຊິເຮັດແບບນີ້ ເຫັນບໍ່? ບໍ່ໄດ້ອັນທຳການ ຂ້ອຍຢາກຟັງ ຢາກຟັງ FC ຄອມເມັນມາຢູ່ ຕ້ອງ ເສົາມັນ ຂໍໂທດ FC ຫຼາຍໆ ເນາະ FC ເຂົາວ່າມັນຜິດແລ້ວວ່າຊັ້ນ ອາຈານເນາະ. ແຕ່ວ່າເຮົາບໍ່ແມ່ນຊ່າງເນາະ ແມ່ນ ເຮົາບໍ່ແມ່ນຊ່າງເດ້ ເຮົາກໍຊ່າງວ່າ ໂອ້ ມັນແບບນີ້ ໂອ້ຍ ເຮົາກໍວ່າຕາມ ບໍ່ໄດ້ເນາະ. ງັດໃຫ້ຍັງໜາວ ເດາະທີ່ເລີຍລະກະ ໄປເຈົ້າເປັນຊ່າງບໍ່ບັດນີ້? ບໍ່ກ້ານອນພຸ້ນໜາວເນາະ ລົງມານີ້ ໂອ້ຍເນາະ ມັນສູງເວີຍ ມັນສູງເກີນ. ບໍ່ ຄຳວ່າເຮືອນສູງກະ ອັນຂອງເຮົາຢູ່ຕ່ຳຄືຢູ່ ສະບາຍດີ ຢູ່ໂນ່ນ ຢ້ານປິວລະເນາະ ທາງນີ້ກໍຈະບໍ່ຈັກຫຍັງວ່າ ໜ້າຫ່ຽວໄປເລີຍ ເອີຍເນາະ. ແລ້ວເຮືອນຊານຍໍແລ້ວກໍເຈົ້າກໍມາເບິ່ງ ມາເບິ່ງນຳເພິ່ນແຫຼະ ມາເບິ່ງນຳເພິ່ນໄດ້ບັດນີ້ ເບິ່ງ ມີແຕ່ ທີ່ຊຸມເຮົາບໍ່ຢູ່ຫຍັງກໍເບິ່ງແລ້ວເນາະ ໂຕໃດບໍ່ງາມກໍຕິກັບເຈົ້າ ຈ້າງເຂົາເຈົ້າແພງເດ້ ບໍ່ແມ່ນຖືກໆເດ້ເນາະ. ເລື່ອງເຝົ້າງານກໍສະຫຼັບເອົາ ເພາະວ່າຫຼັກໆ ເຈົ້າຊິເປັນຜູ້ດູແລເບິ່ງ ແມ່ນ ເພາະວ່າໃຫ້ລ້ຽງເບິ່ງ ບໍ່ຈັກຫຍັງ ບໍ່ຮູ້ ເດັກນ້ອຍ. ມີແຕ່ເຈົ້າຫັ້ນແຫຼະ ເບິ່ງເອົາ ບັດເຮືອນນ້ອງຈະດີ ເພາະວ່າລາວບໍ່ມີໃຜ ຊຸມເຮົາກໍເບິ່ງໄປ ຂະໜາດວ່າເບິ່ງກໍຍັງຄືທີ່ເຫັນນັ້ນແຫຼະ ເອົາມາໄດ້ສ່ຳນີ້ກໍຖືວ່າດີແລ້ວ. ມາ ຍົກຈ່າຍເດີ ເອົາ ຈັບຈ່າຍ ຈັບຈ່າຍເດີ ຍົກຈ່າຍ ຍົກຈ່າຍ. ເຮີ້ຍ ເອົາ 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 ໃສ່ ມາໄດ້ໄໝ? ຈ່າຍ ຈ່າຍເດີ ຈ່າຍ ເອົາ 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 ໃຈຫຼຸດ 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 ຢ່າເພີ່ມ ຢ່າເພີ່ມ ໃຈຫຼຸດ ຕໍ່ກ່ອນ ຕໍ່ກ່ອນ ຕີລະແມ່ ເອົາຕະປູຕອກຫຼາຍໆເຫຼັ້ມດີກວ່ານະ ມາລະແມ່ ມາລະແມ່ 10 ກ່ອນນະ ເອົາ ເອົາ ຈ່າຍ ບໍ່ມີດັນ ມັນກໍຊິດັນໄດ້ນະ ໂອ້ຍ. ເອົານ້ຳທີ່ຈຸ່ມທີ່ໄວ້ ຈ່າຍຈົນຫຼຸດ ຕອກຈ່າຍໃໝ່ກ່ອນ ປູຫັກບໍ່? ຕາຍຄັກແບບນີ້ ມັນໜັກໂພດເນາະ ເນາະ ຕະປູ 10 ບໍ່ນັ້ນນະ ບໍ່ ເສົາມັນໃຫຍ່ ເສົາມັນໃຫຍ່ລະມັນໜັກ ແມ່ນ ມັນໜັກ ໂຍ່ຂຶ້ນ ມັນຂາດໄປເລີຍແມ່ນບໍ່? ອໍ ຕະປູຂາດບໍ່ນະ? ແມ່ນ ໂອ້ຍເນາະ ນີ້ຍົກຂຶ້ນປະມານ 60 ພໍດີ. ຕະປູກໍຕອກເຂົ້າຍາກໄດ໋ ອັນນັ້ນ. ເອີດ ຄົດອີກແລ້ວໂຕນີ້ກໍໄດ້ ໜ້າ ຄົດ ວ່າແລ້ວຕ້ອງຄົດ ໄມ້ມັນ ໄມ້ແກ່ນ ໄມ້ມັນແຂງໂພດນະ ຕ້ອງມີອັນສະຫວ່ານເຈາະຈັກເລັກຈັກໜ້ອຍພໍດີ. ເອົາ ລຸ້ນເບິ່ງລອງນີ້ວ່າຊິເຂົ້າບໍ່ ເຮັດ ຄົດອີກ ຄົດອີກ ເອີຍ ຫ່ານ ໂອ້ ມັນຮອດແກ່ນມັນແລ້ວ ມັນອັນນັ້ນຕິເນາະ ບໍ່ໄດ້ບໍ່ ບໍ່ໄດ້ ບໍ່ໄດ້ ເອົາເລື່ອງງານ ເລື່ອງງານ ມາ ໃສ່ ໃສ່ມາ ບໍ່ໄດ້ ພີ່ນ້ອງເອີຍເນາະ ມາ ໃສ່ສະຫວ່ານນຳກ່ອນບໍ່ໄດ້ບໍ່? ເອົາ ພີ່ນ້ອງເອີຍ ກໍຄືຊິເຫິງຢູ່ດອກເນາະ ເບິ່ງລັກສະນະເລີຍ ບໍ່ອັນລາບລື່ນປານໃດມື້ນີ້ ພີ່ນ້ອງເອີຍ ຖືວ່າຂັດຂ້ອງເລື່ອງໂຄງຮ່າງມັນສູງເນາະ ຕ້ອງແກ້ໄຂ ພີ່ນ້ອງເອີຍ ມັນສູງ ສູງອີ່ຫຼີເດ້ ສູງແຮງ ພີ່ນ້ອງເອີຍ ເອົາຊະ ພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາເດີ ສະ ພີ່ນ້ອງເນາະ ພົບເຈີກັນໃໝ່ ເອົາ ຕິດຕາມວ່າຊິເປັນຈັ່ງໃດ ພີ່ນ້ອງເອີຍເນາະ ສຳລັບເຮືອນຊານບ້ານຊ່ອງນ້ອງລ້ຽງເນາະ. ເອົາ ສຳລັບຄລິບນີ້ໄປກ່ອນພີ່ນ້ອງເນາະ ສະບາຍດີເດີ ບາຍບາຍ.